ອິດສາຄົນມີຄູ່. ແຕ່ກໍບໍ່ເປັນຫຍັງ, ຄວາມຮັກມີຢູ່ທຸກບ່ອນ. ຮັກພໍ່ຮັກແມ່, ຮັກອົງກອນ, ຮັກທຳມະຊາດ. ນິຍາມຄວາມຮັກຄົນເຮົາບໍ່ຄືກັນ. ຊູແອັບ ສະບາຍດີທຸກຄົນ, ຕອນນີ້ມິດຢູ່ທີ່ຕຶກໂຄລາວທາວເວີ ແລະ ມື້ນີ້ມິດໄດ້ຮັບພາລະກິດ ນັ້ນກໍຄືຈະຕ້ອງໄປຊອກເລາະຖາມສຳພາດວ່ານິຍາມຄວາມຮັກຂອງແຕ່ລະຄົນເປັນແນວໃດ ແລະ ກະມີວິທີສະແດງອອກແນວໃດ. ເຊິ່ງວ່າເປົ້າໝາຍຂອງພວກເຮົານັ້ນກໍຄືກຸ່ມລູກຄ້າ ແລະ ກະພະນັກງານຢູ່ໃນໂຄລາວກຣຸບ ເຊິ່ງວ່ານິຍາມຂອງແຕ່ລະຄົນຊິເປັນແນວໃດ ເຮົາໄປເບິ່ງນຳກັນເລີຍ. ສະບາຍດີ ດຽວຂໍສຳພາດແດ່ ຂໍສຳພາດແດ່ ເນື່ອງໃນໂອກາດໄລຍະນີ້ເປັນເດືອນແຫ່ງຄວາມຮັກ. ຖາມກ່ອນ ເອື້ອຍຊື່ວ່າແນວໃດ? ຊື່ວຽງ. ເອື້ອຍວຽງ ຢາກຖາມ ນິຍາມຄວາມຮັກຂອງເອື້ອຍວຽງຄິດວ່າເປັນແນວໃດ? ນິຍາມຂອງຄວາມຮັກຫວາ ກໍຄືການເສຍສະຫຼະຄວາມສຸກຂອງຕົວເອງ ເພື່ອຄວາມສຸກຂອງຄົນທີ່ເຮົາຮັກ. ໂອ້ຍ ການເສຍສະຫຼະຄວາມສຸກຂອງຕົວເອງແບບນີ້ ແລ້ວກໍສົມມຸດວ່າມີຄົນຮັກແລ້ວ ຮູ້ສຶກວ່າຊິສະແດງອອກແນວໃດ? ມີການສະແດງອອກຄວາມຮັກແນວໃດແບບນີ້? ກໍຄືແບບສົມມຸດຍ່າງຂ້າມທາງເນາະ ກໍຈັບມືກັນ ແລ້ວກໍວັນພິເສດບໍ່ ກໍພາກັນອອກໄປກິນເຂົ້ານອກບ້ານແບບນີ້. ຢາກຖາມກ່ອນວ່າ ຖ້າສົມມຸດວ່າລາວເບິ່ງຢູ່ຕອນນີ້ ຢາກບອກອີ່ຫຍັງລາວ? ຢາກບອກວ່າຮັກທຸກມື້ເດີ. ຮັກທຸກມື້ເດີ. ຂອບໃຈຫຼາຍວຽງ. ໂອ້ ເຮົາເຈີເຫຍື່ອອີກຄົນໜຶ່ງນະ. ສະບາຍດີ. ຊື່ວ່າແນວໃດເອື້ອຍ? ຊື່ກຸ້ງ. ຊື່ເອື້ອຍກຸ້ງ. ເອື້ອຍກຸ້ງມາຈາກພະແນກໃດ? ໂດຍ ພະແນກຈັດຊື້ຮຸ່ນໃດ. ພະແນກຈັດຊື້ ຊື່ໃຫ້ແດ່. ເຮົາຊິມີຄຳຖາມມາຖາມ ເນື່ອງໃນເດືອນນີ້ມັນເປັນເດືອນກຸມພາ ເດືອນແຫ່ງຄວາມຮັກ ມາລົງກຸກກິກ. ນິຍາມຄວາມຮັກຂອງເຈົ້າເປັນແນວໃດ? ຫຍັບມາ ຫຍັບມາ ຫຍັບມາ. ນິຍາມຄວາມຮັກຂອງກຸ້ງເນາະ. ເຈົ້າ. ໃນຄວາມຮູ້ສຶກຄືແມ່ນຮັກແບບບໍ່ມີຂອບເຂດ ຮັກຈັ່ງໃດແລ້ວມີຄວາມສຸກ. ຮັກແບບບໍ່ລ້ອມຮົ້ວ. ໂດຍ ໂດຍ ແບບຮັກຈັ່ງໃດກໍໄດ້ແບບໃຫ້ມີຄວາມສຸກຫັ້ນນະ. ເຈົ້າ. ເວລາຢູ່ ໂດຍ ແລ້ວກໍມີວິທີການສະແດງອອກແນວໃດກັບຄວາມຮັກ? ໂດຍ ການສະແດງອອກກໍຄືແບບຕ້ອງຊື່ສັດຕໍ່ກັນເນາະ ແລ້ວກະເຮັດໃຫ້ຢູ່ນຳກັນແລ້ວຮູ້ສຶກດີ. ໂດຍ ແບບນີ້ ສາວໆເຫັນຫຼາຍໆຄົນນະ ຢາກຮູ້ຄຳຖາມນີ້ວ່າ ໂສດບໍ່? ເອີຍ ບໍ່ຕອບ ບໍ່ຂໍຕອບຄຳຖາມນີ້. ແລ້ວສົມມຸດວ່າຄົນຄົນນັ້ນເບິ່ງຢູ່ ຢາກເວົ້າຫຍັງກັບລາວ? ກະໃນທຸກໆມື້ເນາະ ຂໍໃຫ້ມີແຕ່ຄວາມສຸກ ແລ້ວກະປະສົບຜົນສຳເລັດໃນໜ້າທີ່ວຽກງານ. ຂອບໃຈຫຼາຍໆ. ໂອ້ຍ ດຽວກ່ອນ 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 ເຮົາເຈີເຫຍື່ອລາຍຕໍ່ມາແລ້ວ. ສະບາຍດີ. ຊິໄປໃສ ຫຍັບເຂົ້າກ້ອງ. ຊື່ວ່າແນວໃດເອື້ອຍ? ຊື່ວັນລະຄອນ. ຊື່ຫຼິ້ນ ຊື່ຫຼິ້ນ? ຊື່ໜ້ອຍ. ຊື່ໜ້ອຍ. ເອື້ອຍໜ້ອຍ ເຮົາມີຄຳຖາມມາຖາມ ເປັນຄຳຖາມລະດັບຊາດ ເປັນຄຳຖາມລະດັບໂລກ. ນິຍາມຄວາມຮັກຂອງເອື້ອຍໜ້ອຍເປັນແນວໃດ? ບໍ່ຕ້ອງແນວໜຶ່ງນະ. ສຳລັບນິຍາມຄວາມຮັກເນາະ ມັນກໍຈະມີຫຼາຍຄວາມຮັກ ກໍຄືວ່າຮັກຄອບຄົວ. ເຈົ້າ. ຮັກອົງກອນ. ຮັກອົງກອນ. ໂດຍ. ອຸ້ຍ ຫົວໜ້າເບິ່ງຢູ່ບໍ່ ຮັກອົງກອນ? ໂດຍ ແລ້ວກະຮັກໝູ່ເພື່ອນຮ່ວມງານ. ນີ້ຄືນິຍາມຂອງຄວາມຮັກ. ແລ້ວມີການສະແດງອອກເຖິງຄວາມຮັກແນວໃດ? ແບບນີ້. ກໍຄືເຮົາມາວຽກຄູ່ມື້ນີ້ເນາະ. ເຈົ້າ. ເຫັນໝູ່ເຫັນຄູ່ເຮົາກະຍິ້ມທັກທາຍສະບາຍດີ. ແລ້ວກະຄືກັບຢູ່ເຮືອນຢູ່ບ້ານກໍຄືຮັກພໍ່ຮັກແມ່ຈັ່ງຊີ້. ແລ້ວກະໃນເດືອນ 2 ເດືອນກຸມພາ ເປັນເດືອນຄວາມຮັກ ມີຫຍັງຊິບອກກັບຄົນຮັກຂອງເຮົາຫຼືບໍ່? ໂດຍ ຂໍໃຫ້ຄົນທີ່ເຮົາຮັກເນາະ ມີສຸຂະພາບແຂງແຮງ ແລ້ວກະຂໍໃຫ້ອົງກອນທີ່ເຮົາເຮັດວຽກນຳເນາະ ຂໍໃຫ້ຈະເລີນຮຸ່ງເຮືອງໄປຕະຫຼອດ. ໄດ້ເລີຍ ມາ ແຕ່ດຽວມາ ຂ້ອຍຊິໄປສົ່ງ ມາ ໄປ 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 4 ແລ້ວ 4 ແລ້ວ ຫ້າ ຈອດ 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 ຢ່າກາຍເດ້. ສະບາຍດີ. ດຶງຕົວມາກ່ອນ ດຶງຕົວມາກ່ອນ. ສະບາຍດີ. ຊື່ຫຍັງເນາະ? ຊື່ນ້ອຍ. ຊື່ນ້ອຍ. ນ້ອຍມາຈາກພະແນກໃດ? ມາຈາກ EY ເປັນກວດ ເປັນອໍດິດ. ຍັງຕົກໃຈຢູ່ ດຶງແບັດເຕີຣີ ຍັງຕົກໃຈ. ອັນນີ້ເຮົາມີຄຳຖາມຊິມາຖາມ ຢ່າຟ້າວໄປ. ເດືອນນີ້ເປັນເດືອນແຫ່ງຄວາມຮັກ. ຢາກຖາມວ່າ ນິຍາມຄວາມຮັກຂອງນ້ອຍນີ້ເປັນແນວໃດ? ໂອ້ຍ ບໍ່ໄດ້ຄິດມາກ່ອນເນາະ. ນິຍາມຄວາມຮັກຄືວ່າຄວາມຮັກອີ່ຫຍັງ ແບບນີ້? ຄວາມຮັກຫວາ? ຊິດຶງອອກອີ່ຫຍັງ? ຄວາມຮັກ ຄິດວ່າໜ້າຈະແມ່ນການທີ່ເຮົາຮັກໃຜຈັກຄົນ ແລ້ວກະເຂົາກະຮັກເຮົາ ກະຮັກໃນສິ່ງທີ່ເຮົາເປັນນີ້ແຫຼະ. ໄລຍະແບບດຶງແຂນອອກສະລິດ. ແມ່ນແລ້ວ. ແລ້ວສົມມຸດວ່າມີວິທີການສະແດງອອກແນວໃດ? ສະແດງອອກເຖິງ ໝາຍເຖິງການສະແດງອອກຄວາມຮັກຫວາ? ແມ່ນແລ້ວ. ກະທີ່ຈິງຫັ້ນນະ ມັນກະມີຫຼາຍລະ. າງຄົນກໍສະແດງອອກທາງຄຳເວົ້າ ແຕ່ວ່າສ່ວນໂຕນີ້ເປັນການສະແດງທາງການກະທຳຫຼາຍກວ່າ. ການກະທຳຫຼາຍກວ່າ. ໂສດບໍ່ນີ້? ໂສດ ໂສດ ແມ່ນ. ໂສດຢູ່ເດີເນາະ ບອກເບີໄປຕອນນີ້ໄດ້ເລີຍເນາະ. ແລ້ວກະຖ້າສົມມຸດວ່າມີໃຜທີ່ວ່າເບິ່ງຢູ່ຕອນນີ້ ຢາກບອກຫຍັງກັບຄົນທີ່ວ່າເບິ່ງຢູ່ໃນເດືອນກຸມພາ? ເອີຍ ຊິບອກວ່າ ສົມມຸດວ່າເຮົາໂສດເນາະ ເຈົ້າ ເຮົາກໍບໍ່ຕ້ອງນ້ອຍໃຈ ເພາະວ່າເນື້ອຄູ່ຂອງເຮົາກໍໂສດຄືກັນ ກໍສົມນ້ຳໜ້າມັນແດ່. ເອົາ ໄປແລ້ວ. ຕອນນີ້ມິດຢູ່ໜ້າຫ້ອງນ້ຳ ດຽວເຮົາຊິມາຊອກເຫຍື່ອລາຍຕໍ່ໄປ. ສະບາຍດີ ມາແລ້ວ ມາແລ້ວ ດຽວມາລັດເອົາຢູ່ໜ້າຫ້ອງນ້ຳພີ້ນະ. ຊື່ຫຍັງອ້າຍ? ຊື່ເລ່. ອ້າຍເລ່. ມາຈາກພະແນກໃດ? ອີງ ອີງເລີຍ. S&M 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 ເນາະ. ຢາກຖາມເລີຍວ່າເດືອນນີ້ເປັນເດືອນກຸມພາ ນິຍາມຄວາມຮັກຂອງອ້າຍເປັນແນວໃດ? ເອີຍ ຮັກບໍ່ມີຂອບເຂດ. ໂອເຄ ເທົ່ານີ້ບໍ່? ແມ່ນໆ. ແລ້ວກໍມີການສະແດງອອກແນວໃດກັບຄົນຮັກ? ບໍ່ວ່າຈະເປັນຄອບຄົວບໍ່ ຈັ່ງຊີ້ນະ. ສະແດງງ່າຍໆ ກິນເຂົ້ານຳກໍພໍລະ. ກິນເຂົ້ານຳທຸກແລງຕິ? ທຸກແລງ. ຢູ່ຮ້ານປີ້ງແບ້? ບາງເທື່ອ. ສົມມຸດວ່າຄອບຄົວເບິ່ງຢູ່ ມີຫຍັງຊິບອກແດ່? ກໍຢາກໃຫ້ຄອບຄົວມີຄວາມສຸກແຫຼະເນາະ. ເຈົ້າ. ຊິເດືອນຫຍັງກະຢ່າ ກະສຳຄັນທຸກໆເດືອນ. ບໍ່ແມ່ນແຕ່ເດືອນສອງ. ແມ່ນໆ. ໂອ້ຍ ເດືອນໃດກໍສຳຄັນຄືກັນ. ຂອບໃຈດີ. ແມ່ນ. ລ້າງມືກ່ອນເດີອ້າຍ ອອກຈາກຫ້ອງນ້ຳເດີ. ຂອບໃຈຫຼາຍອ້າຍ. ທຸກຄົນ ຕອນນີ້ມິດເຂົ້າມາຢູ່ທາງດ້ານໃນໂຊຣູມອະລຸນໃໝ່ຂອງໂຄລາວກັນແລ້ວ. ເຮົາຊິມາຊອກຫາອີກເຫຍື່ອອີກໜຶ່ງລາຍນະ ວ່າຊິແມ່ນໃຜ. ເຫັນແລ້ວ. ມານີ້ອ້າຍ ມານີ້ ມານີ້. ສະບາຍດີອ້າຍ. ເຈົ້າ ສະບາຍດີ. ຖາມກ່ອນວ່າຊື່ວ່າແນວໃດເນາະ? ໂອ້ ຊື່ແຫຼ້ເຈົ້າ. ອ້າຍແຫຼ້. ເດືອນນີ້ເປັນເດືອນສອງ ເດືອນແຫ່ງຄວາມຮັກ. ເຈົ້າ. ນິຍາມຂອງຄວາມຮັກຂອງອ້າຍແຫຼ້ເປັນແນວໃດ? ເວົ້າສູ່ຟັງແດ່. ຄວາມຮັກກໍເປັນສິ່ງທີ່ດີເນາະ. ເຈົ້າ. ຄວາມຮັກບໍລິສຸດມັນກໍມີຫຼາຍຮັກເນາະ ຮັກຄອບຄົວ ຮັກສາມີພັນຍາ ຮັກລູກຮັກເຕົ້າ ມັນກໍແລ້ວແຕ່ຕ່າງກັນ. ອ້າຍແຫຼ້ມີວິທີສະແດງອອກແນວໃດເຖິງຄວາມຮັກ? ເອີຍ ສ່ວນຕົວຂ້າພະເຈົ້າກໍບໍ່ຄ່ອຍໄດ້ມີພິເສດປານໃດ ແຕ່ວ່າ ໄດ້ເດີ ໄດ້ເດີ ບໍ່ໄດ້ເດີ. ສິ່ງທີ່ຮັກກໍຄືດູແລເບິ່ງແຍງເຊິ່ງກັນແລະກັນເນາະ. ເບິ່ງແຍງກັນໄປທຸກໆມື້ແບບນີ້. ແມ່ນ. ສົມມຸດວ່າມີອ້າຍເບິ່ງຢູ່ ມີຫຍັງຊິບອກບໍ່? ເອີຍ ບໍ່ກ້າບອກຕອນໃດກໍບອກຕອນນີ້ເລີຍ. ຖ້າເມຍເບິ່ງຢູ່ກໍຄືຮັກເດີ ຮັກທຸກໆມື້ເນາະ. ຮັກທຸກໆມື້. ແມ່ນ. ຢູ່ນຳກັນແລ້ວກໍຫາຫຍັງດີໆມາຈຸນເຈືອກັນ ກໍຄືອະນາຄົດເຮົາກໍຕ້ອງມຸ່ງໄປຂ້າງໜ້າເນາະ. ເພາະສະນັ້ນ ບາງທີຄວາມຮັກມັນອາດຈະບໍ່ແມ່ນເອົາສິ່ງຂອງຫຼືຫຍັງມາ ແຕ່ວ່າທາງຮັກດ້ວຍໃຈ ຮັກເບິ່ງແຍງກັນຫຼາຍກວ່າເນາະ. ໂອ້ຍ ໃຜໄດ້ເປັນເມຍອ້າຍແຫຼ້ນີ້ໂຊກດີຂະໜາດນັ້ນ. ຂອບໃຈຫຼາຍໆ. ເປັນຈັ່ງໃດທຸກຄົນ ທີ່ຜ່ານໄປນັ້ນກໍຄືນິຍາມຄວາມຮັກຂອງແຕ່ລະຄົນ ເຊິ່ງວ່ານິຍາມຂອງໃຜກໍບໍ່ຄືກັນເນາະ. ຊິວ່າຈະເປັນຈັ່ງໃດກໍແລ້ວແຕ່ ຊິເປັນເດືອນໃດກໍແລ້ວແຕ່ ເຮົາກໍຈະມີຄວາມຮັກດີໆແບບນີ້ໃຫ້ກັນຕະຫຼອດ ແລະ ຄວາມຮັກຈັ່ງໃດກໍເປັນສິ່ງທີ່ສວຍງາມເນາະ. ແລະ ມື້ນີ້ກໍຕ້ອງຂໍຂອບໃຈຫຼາຍສຳລັບສະຖານທີ່ ນັ້ນກໍຄືໂຄລາວທາວເວີ ທີ່ເອື້ອເຟື້ອໃຫ້ພວກເຮົາມາຖ່າຍທຳໃນມື້ນີ້ ແລະ ກະຢ່າລືມຕິດຕາມວ່າຕໍ່ໄປມິດຊິໄດ້ຮັບພາລະກິດອັນໃດແດ່ ຕ້ອງລໍຖ້າຕິດຕາມ. ສຳລັບມື້ນີ້ຂອບໃຈຫຼາຍ ສະບາຍດີ ບາຍບາຍ. ຟ້າວໄປຫາແຟນຢູ່ໂຄລາວ ໄປແລ້ວເດີ.